ກາບສະບາຍດີທ່ານຜູ້ຊົມທຸກທ່ານ, ຍິນດີຕ້ອນຮັບເຂົ້າສູ່ຊ່ອງກະປິ Channel. ພີ່ນ້ອງຈຳໄດ້ບໍ່? ມີນ້ອງຜູ້ໜຶ່ງທີ່ວ່າເວົ້າເປັນໆນັ້ນນະພີ່ນ້ອງ. ນ້ອງນະ ໂອ້ ພີ່ນ້ອງ ຮູ້ຄວາມຂະໜາດເລີຍ. ເຮົາມາເທື່ອແລກນັ້ນກໍ ປ້າ ນິໄສນ້ອງແບບບໍ່ຄືເດັກນ້ອຍເລີຍພີ່ນ້ອງ, ແລ້ວກໍເວົ້າມ່ວນ ຄຳຮູ້ອີກ. ມື້ນີ້ນະ ເຮົາເອົາຜູ້ບ່າວບ້ານນອກພີ່ນ້ອງ ເອົາສັງກະສີມາໃຫ້ນ້ອງ, ແຕ່ວ່າເພິ່ນເອົາມາບໍ່ໄດ້, ກໍພໍດີເຮົາມາຖ່າຍຄລິບຜູ້ເປັນເປ້ຍຫັ້ນແຫຼະພີ່ນ້ອງ, ກໍເລີຍມາເຂດນີ້ ກໍເລີຍເອົາມາໃຫ້ເພິ່ນນຳ, ຂົນສັງກະສີມາໃຫ້ນ້ອງເພິ່ນເລີຍ. ໂຕອັນນັ້ນຫັ້ນແຫຼະພີ່ນ້ອງ, ໂຕລົມພາຍຸຢືມສັງກະສີນ້ອງໄປ, ນ້ອງເວົ້າມື້ນັ້ນຫັ້ນແຫຼະພີ່ນ້ອງເອີຍ. ວ່າບ້ານນອກຊື້ສັງກະສີໃໝ່. ເອົ້າ ສະບາຍດີ. ໂດຍ ສະບາຍດີ. ໝົດເທົ່າໃດຊື້ສັງກະສີມາໃຫ້ນ້ອງນີ້? ປະມານ 225,000. ແຜ່ນລະເທົ່າໃດນີ້ຊື້ນະ? ແຜ່ນລະ 45,000. ໂອ້ ຫາກະເອົາມາໃຫ້ນ້ອງ. ຮົ່ວໝົດແລ້ວແມ່ນບໍ່ເຮືອນນະ? ແມ່ນ. ແຕ່ວ່າຍັງບໍ່ໄດ້ໄປເບິ່ງຫຼັງຄາ. ແມ່ນ ເລາະເບິ່ງເດີ. ດຽວໄປຈອບເບິ່ງຫຼັງຄານ້ອງກ່ອນ. ພາຍຸຢືມໄປພີ່ນ້ອງເອີຍ. ພາຍຸຢືມໄປ. ແຕ່ວ່າໃນເຮືອນນີ້ ດຽວຊິພາພີ່ນ້ອງເຂົ້າໄປເບິ່ງໃນເຮືອນອີກ. ບ່ອນນີ້ນີ້ແມ່ນບໍ່? ແມ່ນ. ເພິ່ນກໍໜ້າຈະໄດ້ປ່ຽນໄປຫາຕັດໄມ້ຕັດຕອກເນາະມາເຮັດ. ເຫຼັກຕະປູເດ້ ໄດ້ແລ້ວບໍ່? ຍັງ ໜ້າຊິບໍ່ມີແລ້ວເຫຼັກຕະປູ. ເຮັດຈັ່ງໃດເດ້? ແກ້ໄຂສະເພາະໜ້າໄປກ່ອນ. ອັນນ່າ ຂ້ອຍບໍ່ຮູ້ເດ້ວ່າຊິເຂົ້າມາ ເວົ້າກັບນ້ອງວ່າຊິຊື້ຢາອັນນັ້ນມາໃຫ້ແກ້ເຫົາ. ບໍ່ ຂ້ອຍໄປມື້ວານນີ້ເດ້ ແລ້ວກໍຊິໄປຫານ້ອງ ບັດນີ້ຕົກແລງມາຝົນຕົກ. ຝົນຕົກບໍ່ວານນີ້? ຝົນຕົກແຮງກໍເລີຍໄປບໍ່ໄດ້ ກໍເລີຍນັດມາອີກຕອນເຊົ້ານີ້. ປຽກເບິດເລີຍແມ່ນບໍ່ນີ້? ແມ່ນ ຮຽບຮ້ອຍແລ້ວແຫຼະ ເບິດເລີຍລະຫຼັງຄາ. ນັ້ນນະ. ຄິດຊື່ໆກໍຍັງອຸກຕາງລະ ຈັກເຄື່ອງຈັກຂອງຫຍັງປຽກໝົດເລີຍ. ແມ່ນໆ ເບິ່ງໄມ້ກໍເປັນດອກໝົດແລ້ວ ຖ້າວ່າຊິຂຶ້ນໄປມຸງສັງກະສີນັ້ນກໍຍາກອີກເດ້ ລຸກແຮງ. ຫັກອີກໄມ້ນີ້ ຄັນເຮົາຂຶ້ນ ຂຶ້ນກໍຂຶ້ນໄດ້ແຕ່ຄົນດຽວແຫຼະເນາະແບບນີ້. ແມ່ນ ຂຶ້ນໄດ້ແຕ່ຄົນດຽວ ແຕ່ວ່າໄມ້ມັນເປັນດອກໝົດແລ້ວ. ອໍ ຄັນແປງອັນນີ້ແລ້ວກໍອັນອື່ນເພອີກ ແລ້ວກໍຍັງນີ້ ນີ້ພີ່ນ້ອງ ຢູ່ກ້ອງອັນນີ້ນີ້ ເຮົາຂຶ້ນໄປຈົນຢາກຕົກພີ່ນ້ອງເອີຍ. ວ່າບ້ານນອກຕົກບໍ່ໃນເຮືອນ? ຕົກແລ້ວ ຕອນໄປທຳອິດພຸ້ນ ໄປທຳອິດຕົກເລີຍ. ບໍ່ໄດ້ຍາກ ບໍ່ໄດ້ເບິ່ງເນາະ ຕອນຍ່າງມີແຕ່ເບິ່ງລາວພາເຂົ້າ ມັນມືດຊ່ຳນີ້. ມືດ ຢູ່ເຮືອນລາວ ມັນອັນນັ້ນມັນທຶບເດ້ພີ່ນ້ອງ. ດຽວຊິພາເບິ່ງໜ້ອຍໜຶ່ງ ດຽວພາພີ່ນ້ອງເບິ່ງໃນເຮືອນ. ເຮົາສະບາຍດີທັງພໍ່ທັງແມ່. ສະບາຍດີ. ມື້ນີ້ ໂອ້ ມື້ນີ້ຢູ່ຄົບໜ້າຄົບຕາເນາະ. ດຽວຂໍອະນຸຍາດ ດຽວຊິພາພີ່ນ້ອງເບິ່ງ. ນີ້ແຫຼະພີ່ນ້ອງ ວ່າບ້ານນອກຕົກຢູ່ນີ້ ມາເທື່ອແລກກໍຕົກເລີຍ. ຕົກໝົດແລ້ວ ບໍ່ເຫັນເນາະ ບໍ່ຈັກ. ມາເທື່ອທີສອງນີ້ເຮົາກໍຊຳນານຄືກັນແລ້ວ. ແຕ່ວ່າເດັກນ້ອຍນະບໍ່ຕົກບໍ່? ບໍ່ເຄີຍ. ໜ້າຈະ ໂອ້ ໜ້າຈະຊຽນແລ້ວເນາະຊະ. ອ້າວ ເຮີ້ຍ ເຊື່ອມແຮງ. ໝຸ່ນຄັກໝຸ່ນແນ່ພີ່ນ້ອງເອີຍ. ສັງກະສີນີ້ຊິເຮັດມື້ໃດນີ້? ມື້ແລ້ວ ມື້ນີ້ຊິໄດ້ຕັດໄມ້ກ່ອນ. ໂອ້ ມື້ນີ້ຊິໄປໄດ້ຫາຕັດໄມ້ອີກ. ໂດຍ. ໂອ້ ເຮົາກໍດີໃຈນຳ ໄດ້ສັງກະສີລະ. ມື້ວານນີ້ປຽກເບິດບໍ່? ປຽກໝົດແລ້ວວານນີ້. ໂອ້ ອ້າວ ລົງກ່ອນ ຍາກເນາະ ແບບນີ້ເນາະ. ເບິ່ງເຮືອນ ໃນເຮືອນກໍໝຸ່ນເບິດລະ. ຂໍອະນຸຍາດ. ໂອ້ ກິນເຂົ້າກິນນ້ຳແລ້ວບໍ່ສຸເຈົ້ານີ້? ບໍ່ມີຫຍັງກິນ ຢູ່ໃນນີ້ແຫຼະ. ອ້າວ ມື້ນີ້ບໍ່ໄດ້ໄປເຮັດວຽກເຮັດງານບໍ່? ບໍ່ ພັກຜ່ອນກ່ອນ. ພັກຜ່ອນ. ເຮັດແນວໃດບັດນີ້ຈຶ່ງຊິມີກິນບັດນີ້? ອົດເອົາແນວນີ້ແຫຼະ. ອົດເອົາ. ໂອ້ ກິນບໍ່ມີ. ຫຼາຍ ແດດແຮງໂພດ ໄປບໍ່ໄດ້ ແດດເປັນຫົວ. ເມື່ອຍແຮງລະພັກຜ່ອນເນາະ. ແມ່ນ. ແບບນີ້ແຫຼະໄຄແນ່ ຄັນເຈົ້າຮູ້ພັກຜ່ອນ. ຄັນເຮົາເມື່ອຍ ເຮົາເຮັດວຽກແລ້ວ ຮ່າງກາຍເຮົາແຮງໂຊ ແຮງໄປໜ້າເຕັກໆ. ເຂົ້າໂຮງໝໍນີ້ບໍ່ໄດ້ແມ່ນເບິດນ້ອຍໆ ຄັນວ່າເປັນມານະ. ເມື່ອຍແລ້ວກໍພັກ ແຕ່ພັກຕະຫຼອດກໍບໍ່ດີຄືກັນໄດ໋ລະ. ເອົ້າ ໄມເຮົາກໍເປີດບໍ່ຂຶ້ນບັດນີ້. ມື້ໄປກໍພັກມື້ໜຶ່ງ. ເດີ ຂໍອະນຸຍາດຕິດໄມ ເປີດແຕ່ດົນຫາກໍຂຶ້ນ. ປຽກ ມື້ວານນີ້ຝົນຕົກແຮງບໍ່? ແຮງແລ້ວ. ເກັບເຄື່ອງເກັບຂອງ. ຢູ່ນີ້ນີ້ຮົ່ວບໍ່ ບ່ອນທີ່ເຈົ້ານັ່ງ? ຢູ່ນີ້ກໍຮົ່ວໝົດ. ໂອ້ ບໍ່ມີບ່ອນຢູ່ຈັກບ່ອນເລີຍ. ແລ້ວເອົາແພຢາງມາກໍມຸງເອົາ. ທັນບໍ່ ເອົາແພຢາງມາມຸງ? ເອົາແພຢາງ ອັນນັ້ນ ຕອນເຮັດງານກັບຄົນຈີນ ກໍຄືໄປມຸງບ່ອນເຮົາຢູ່ເຮັດງານກັບຄົນຈີນ ກໍເລີຍເອົາມາເນາະ ເອົາມາແລ້ວກໍປະໄວ້ຢູ່ເຮືອນ ເພາະວ່າຢ້ານເຮືອນຮົ່ວ ແລ້ວກໍເອົາຕົວນັ້ນມຸງ. ໄຄແນ່. ບັດນີ້ກໍມື້ອື່ນຊິໄປຕັດໄມ້ເອົາມາມຸງສັງກະສີ. ໂດຍ. ຂຶ້ນກໍຢ້ານມັນຫັກອີກແມ່ນບໍ່ນີ້? ແມ່ນແຫຼະ. ເອົາ ສະບາຍດີເດີອີ່ຫຼ້າ. ສະບາຍດີ. ດີໃຈຢູ່ບໍ່ໄດ້ສັງກະສີມື້ນີ້ນະ? ດີໃຈ. ມາ ຂໍອະນຸຍາດ. ໂອ້ຍ ດີໃຈເນາະ. ໂດຍ. ເປັນແນວໃດມື້ວານນີ້ ປຽກບໍ່? ປຽກ. ມ່ວນຢູ່ບໍ່ມື້ວານນີ້ ຫຼືບໍ່ມ່ວນ? ບໍ່ມ່ວນ. ຝົນຕົກ ພາກັນເກັບເຄື່ອງເກັບຂອງມື້ວານນີ້. ແມ່ນລະ. ປຽກໝົດເລີຍ. ປຽກໝົດ. ຂ້ອຍເຫັນຂ້ອຍກໍຍັງອຸກຕັງ. ເຮັດແນວໃດອີ່ຫຼ້າມື້ວານນີ້ ຫອບເຄື່ອງແລ່ນບໍ່? ບໍ່ ຢູ່ໃນເຮືອນ. ເອົ້າ ມັນບໍ່ມີບ່ອນຫຼົບແລ້ວແມ່ນບໍ່? ແລ່ນຢູ່ເຮືອນເຂົາ ຢ້ານເຂົາຮ້າຍ. ໂອ້ ເປັນເຮືອນເຂົາ ຢ້ານເຂົາຮ້າຍອີກ. ພີ່ນ້ອງກໍບໍ່ມີບໍ່ຢູ່ນີ້? ບໍ່ມີ. ມີແຕ່ຢູ່ເຮືອນຕົວເອງ. ມື້ນີ້ເຈົ້າໄປໃສແດ່ອີ່ຫຼ້າ? ບໍ່ໄປໃສ. ບໍ່ໄດ້ໄປໃສມື້ນີ້? ແມ່ນ. ເຈົ້າບໍ່ໄດ້ໄປໂຮງຮຽນບໍ່? ບໍ່. ຄືບໍ່ໄປໃສອີ່ຫຼ້າ ມື້ນີ້ເຈົ້າບໍ່ໄດ້ໄປໃສ? ບໍ່ໄປ ກໍເຮົາບໍ່ໄດ້ຮຽນ. ໄປກໍບໍ່ໄດ້ຮຽນ. ແມ່ນ. ຄູບໍ່ມາບໍ່? ແມ່ນ. ຫິວເຂົ້າບໍ່ນີ້? ບໍ່. ຍັງບໍ່ຫິວ. ຕອນແລງຊິກິນເຂົ້າກັບຫຍັງ? ກິນເຂົ້າກັບແຈ່ວ. ກິນເຂົ້າກັບແຈ່ວ. ແມ່ນ. ບໍ່ເບື່ອບໍ່ກິນແຕ່ແຈ່ວ? ເບື່ອຄືກັນ ຈັກຊິກິນຫຍັງ. ເບື່ອກັນ ຈັກຊິກິນຫຍັງ. ປາກະປ໋ອງກິນບໍ່? ກິນ. ໝີ່ກໍກິນບໍ່? ກິນ. ດຽວຈັ່ງໃດຊິແບ່ງມາໃຫ້ເດີອີ່ຫຼ້າເດີ. ໂດຍ. ໄດ້ສັງກະສີແລ້ວກໍອຸ່ນໃຈໄປໜ້ອຍໜຶ່ງ. ໂດຍ. ຍັງເຫຼັກຕະປູ. ແມ່ນ. ເຈົ້າຊິເຮັດມື້ໃດນີ້? ຊິຂຶ້ນຕອກມື້ໃດ? ເອົ້າ ມື້ອື່ນກໍຕັດໄມ້ກ່ອນ ມື້ຮືພຸ້ນແຫຼະ. ມື້ອື່ນ ມື້ຮືເນາະ. ແມ່ນ. ດຽວຊິລອງປຶກສາກັນເບິ່ງກ່ອນພີ່ນ້ອງເອີຍ. ບັດນີ້ຊິເຮັດແນວໃດບັດນີ້ ພື້ນເຮືອນຫັ້ນ ຈະບໍ່ຕົກເຮືອນບໍ່ອີ່ຫຼ້າ? ບໍ່. ບໍ່ຕົກເນາະ. ຊຽນແລ້ວແມ່ນບໍ່? ແມ່ນ. ຂ້ອຍໄປເທື່ອແລກຂ້ອຍກໍຍັງ ປ້າ ຈົນອຶ້ງໄດ໋. ດົນແລ້ວບໍ່ມັນເປັນແບບນີ້ນະ? ດົນແລ້ວ. ດົນແລ້ວ. ແຕ່ຜູ້ນີ້ຍັງນ້ອຍພຸ້ນແມ່ນບໍ່? ແມ່ນແລ້ວ. ແຕ່ຜູ້ນີ້ຍັງບໍ່ທັນໄດ້ເກີດນະ ເຮືອນຫຼັງນີ້ນະ. ແມ່ນ ຢູ່ແຕ່ຍັງບໍ່ທັນເກີດພຸ້ນ. ແມ່ນແລ້ວ. ສົມພໍມັນເພມັນພັງຫັ້ນແຫຼະເນາະ. ຊິຂຶ້ນຕອກກໍເບິ່ງແຕ່ໄມ້ອັນນີ້ນະ ກໍຍັງໂດກແຫຼະ. ມັນຊິບໍ່ຫັກເບິດບໍ່ ບັດຊິເຈົ້າຂຶ້ນ? ກໍຫັກຄືກັນແລ້ວ. ໃຊ້ໄມ້ກ່ອນ ຄ່ອຍເອົາໄມ້ຂຶ້ນໄປ ແລ້ວກໍຄ່ອຍກາດກ່ອນ. ເອົາໄມ້ກ່າຍເອົາເນາະ. ແມ່ນແລ້ວ. ຕາມຂັ້ນຕອນ. ພວກເອີຍກໍຊິສູ້ ຈັກຊິຢູ່ແນວໃດ ເຂົ້າກິນກໍບໍ່ມີ ມັນຫຍັງກໍບໍ່ມີ ແລ້ວກໍປະໄວ້ຫັ້ນກ່ອນ. ໄຄແດ່ ແຕ່ວ່າຄັນວ່າມີສັງກະສີແລ້ວກໍຍັງໄຄໄດ໋ ເພາະວ່າຈັກໜ້ອຍກໍຝົນ ມັນຊິເຂົ້າຍາມຝົນແລ້ວເດ້. ຝົນຕົກຕະຫຼອດນີ້ ປຽກຕະຫຼອດໄດ໋ລະ. ປຽກຕະຫຼອດ. ທຸກມື້ເລີຍ. ແມ່ນ. ປີກາຍນີ້ກໍແບບນີ້ບໍ່? ແບບນີ້. ແມ່ນ. ຍາມຝົນນີ້ ປ້າ ເຄື່ອງຊຸເຈົ້ານີ້ບໍ່ແຫ້ງເລີຍແມ່ນບໍ່? ຝົນຕົກຫ້າມຕະຫຼອດເລີຍ. ບ່ອນນອນອີ່ຫຍັງເດ້ຊະ? ບ່ອນນອນກໍຄືເຮົາເວົ້າແລ້ວ ເອົາຜ້າຢາງມາປົກ ມາປົກເອົາ ແລ້ວກໍນອນ ນອນຄືວ່າແລ້ວ ນອນລຳບາກນະ. ລຳບາກເນາະ. ຈັກຄົນກໍນອນຢູ່ເຮືອນຫຼັງນີ້? ມີແຕ່ຫ້າຄົນ. ຫ້າຄົນ. ແມ່ນ. ຜູ້ໜຶ່ງຜູ້ເອື້ອຍບໍ່? ຜູ້ໜຶ່ງເອື້ອຍໄປຮັບຈ້າງແລ້ວ. ໄປຮັບຈ້າງ ຮັບຈ້າງຈີນບໍ່ຜູ້ນັ້ນ? ແມ່ນແລ້ວ. ຈັກປີລະເອື້ອຍຜູ້ນັ້ນນະ? 12 ປີ. ໂອ້ 12 ໄປໄດ້ລະ. ໄປໄດ້. ເຂົາເຈົ້າຮັບເສີຍເນາະ. ໃຫຍ່ລະຜູ້ນັ້ນ? ໃຫຍ່ແລ້ວ. ເອີ ເປັນສາວແລ້ວ. ຜູ້ນີ້ກໍຢາກໄປຄືກັນແມ່ນບໍ່ນີ້? ຢາກໄປຄືກັນ ແຕ່ວ່າເພິ່ນຍັງບໍ່ທັນເອົາເນາະ ມີແຕ່ປີດຽວ. ໃຫຍ່ກ່ອນຜູ້ນີ້ຫຼາຍບໍ່ເອື້ອຍນະ? ແມ່ນລະ. ເອີ ເປັນສາວແລ້ວກໍ ຄົນພັດຄົນໃຫຍ່ແລ້ວ ເຂົາເຈົ້າກໍຮັບ ຜູ້ນີ້ພັດຍັງນ້ອຍຢູ່ ເຖິງຊິ 15 ປີ 20 ປີ ຄັນຍັງຊ່ຳນີ້ເຂົາກໍບໍ່ຮັບແມ່ນບໍ່? ແມ່ນລະ. ມັນຕ້ອງຕາມກຳລັງເດ້ ຄັນຢາກໄປກໍໄປ ໄປແລ້ວໄດ້ແຕ່ເງິນເຄິ່ງໜຶ່ງຊະ ສົມມຸດເນາະ ມັນກໍ ເຮົາເສຍເວລາໄປເບິດມື້. ບໍ່ໄດ້ໄປຫາໜໍ່ໄມ້ບໍ່ອີ່ຫຼ້າມື້ນີ້? ບໍ່ ຊິໄປຖ້າບ່າວໄທບ້ານນອກມາ ບ່າວໄທບ້ານນອກບອກແລ້ວ. ເອີ ບ່າວໄທບ້ານນອກບອກຖ້າເອົາສັງກະສີມື້ນີ້. ແມ່ນ. ເພາະວ່າມື້ວານນີ້ເພິ່ນເຂົ້າມາແມ່ນບໍ່? ແມ່ນ. ເຂົ້າມາລະບໍ່ມີລົດແກ່ຫັ້ນແຫຼະພີ່ນ້ອງ ກໍເລີຍຍັງບໍ່ໄດ້ເອົາມາໃຫ້ນ້ອງ ແລ້ວກະຝົນຕົກແຮງມື້ວານນີ້ ກໍເລີຍບໍ່ໄດ້ເອົາມາ. ແມ່ນ. ມື້ນີ້ກໍພໍດີເຮົາຂຶ້ນມາເຂດຊາຍແດນພີ່ນ້ອງເອີຍ ແລ້ວກະຂົນສັງກະສີມາໃຫ້ນ້ອງເພິ່ນເລີຍ ກໍດີໃຈນຳທີ່ນ້ອງໄດ້ຫັ້ນແຫຼະ. ດີໃຈເນາະ. ແມ່ນ. ເຂົາເຈົ້າຍັງມີຜູ້ໃຫຍ່ໃຈດີຈຸນເຈືອນ້ອງ. ອີ່ຫຼ້າເອີຍ ໄປໂຮງຮຽນບໍ່? ຢາກໄປຢູ່ບໍ່ໂຮງຮຽນນະ? ໄປຢູ່. ຜູ້ນີ້ເດ້ ຜູ້ນີ້ກໍໄປບໍ່? ແມ່ນ. ອ້າຍລືມຢ່າງໜຶ່ງເດີອີ່ຫຼ້າເດີ ລືມຊື້ຢາຂ້າເຫົາມາໃຫ້ເຈົ້າ. ອ້າຍບໍ່ໄດ້ຮູ້ເດ້ວ່າຊິໄດ້ມານີ້. ດຽວມື້ໜ້າອ້າຍເຂົ້າມາ ອ້າຍຊິກະຊັບຕົວເອງ. ອັນນີ້ເພາະວ່າມັນກະທັນຫັນເດ້ ລົງມາລະເຂົ້າມານີ້ເລີຍຫັ້ນນະ. ບໍ່ໄດ້ໄປຫາຊື້ມາໃຫ້ເຈົ້າ. ຢູ່ນີ້ໜ້າຈະບໍ່ມີ ໜ້າຈະແຖວເຊໂປນພຸ້ນລະ. ດຽວນີ້ຍັງເປັນຢູ່ບໍ່ເຫົ່າຫະ? ຍັງເປັນ. ແມ່ກໍຕິດຄືກັນບໍ່? ແມ່ກໍເປັນຄືກັນ. ນອນນຳກັນເນາະ. ຄັນບໍ່ອີ່ຫຼ້າ? ບໍ່ໄດ້ຄັນປານໃດ ແຕ່ເຄີຍ. ລຶ້ງແລ້ວ ບໍ່ຄັນ ລຶ້ງ ມັນຄັນຢູ່ຕະຫຼອດລະພັດ ເກົາຫຼາຍກະອັນນັ້ນອີກ. ຈະສາຫົວຢູ່ບໍ່? ສາຢູ່. ສາເນາະ. ໄຄແນ່ຊັ້ນນະ. ເຮືອນເຈົ້ານີ້ ໂອ້ຍ ອີ່ຫຼ້າເອີຍ ໄມ້ນີ້ຄືນ້ອຍໆ. ໄປຕັດໄມ້ນະ ໄປຕັດຢູ່ແຖວໃດນະ? ຢູ່ແຖວດົງ. ໄກບໍ່? ບໍ່ໄດ້ຫຼາຍປານໃດ ກໍຫາເອົານະ. ເຂົາຢູ່ໃນມຸງເຮັດເຮືອນນີ້ແຫຼະ ໄດ້ຢູ່ຊ່ຳ ແປດຫຼັກ ເກົ້າຫຼັກນັ້ນແຫຼະ. ພໍໄດ້ເອົາມາກ່າຍໃສ່ເນາະ. ໂອເຄ ເພພັງແຮງອີ່ຫຼີ. ແຕ່ວ່າຂ້ອຍເຫັນຕອນຍັງນ້ອຍນະ ຈະສອນລູກເຈົ້າຕະຫຼອດບໍ່? ບໍ່. ບໍ່ໄດ້ສອນເລີຍ. ບໍ່. ແຕ່ວ່າກໍຈະຮູ້ເນາະ ເດັກນ້ອຍເນາະ. ຮູ້ແລ້ວ ຮຽນຢູ່ ໄປໂຮງຮຽນເດ້. ໄປໂຮງຮຽນແລ້ວຮູ້ຄວາມເດັກນ້ອຍ. ແມ່ນລະ ຄົນຜູ້ໄທເດ້ ໄປໂຮງຮຽນນະ. ຮຽນຢູ່ບ້ານແກງ. ທຸກຄົນກໍແບບນີ້ເບິດບໍ່ ລູກເຈົ້ານະ? ແບບນີ້ເບິດ. ແຕ່ວ່າເຂົາ ມັນກະຢ່າງໜຶ່ງກໍຄືມັນກໍຂຶ້ນກັບພໍ່ກັບແມ່ແດ່ໄດ໋ ເລື່ອງແບບນີ້. ຂ້ອຍໄປ ໂອ້ ເປັນຮ້ອຍຄອບຄົວ ຜູ້ນີ້ແຫຼະຜູ້ດຽວທີ່ວ່າຄຳຮູ້ກວ່າໝູ່. ບາງຄົນນະ ໂອ້ 17 18 ປີ ບໍ່ເຮັດວຽກບໍ່ເຮັດງານຫຍັງກໍມີ ມີເບິດທຸກແບບ ມີເບິດທຸກແນວຫັ້ນນະ. ນີ້ແຕ່ວ່າ ນີ້ລາວອີ່ຕົນແມ່ເນາະ ລາວຄິດໃຈ ລາວອີ່ຕົນແມ່ ລາວຮູ້ເອງ ລາວຊ່ອຍພໍ່ແມ່ນະ ດີໃຈຄືກັນພໍ່ແມ່ກໍໄດ້. ເດັກນ້ອຍກໍຈົ່ງຮູ້ຄິດເນາະ. ແມ່ນແລ້ວ. ເດັກນ້ອຍ ແຕ່ຊ່ຳນີ້ຊື່ໆ ຍັງຢາກໄປເຮັດວຽກ ຢາກໄປເຮັດງານແລ້ວ. ຄັນລາວຢູ່ເຮືອນນີ້ ພໍ່ແມ່ໄປທຳງານນີ້ ລາວຢູ່ເຮືອນ ລາວຫາໜໍ່ໄມ້ບໍ່ ຫາຜັກບໍ່ ຫາໜຶ້ງເຂົ້າໜຶ້ງນ້ຳ ລ້າງຖ້ວຍລ້າງບ່ວງແລ້ວເບິດ ລາວຢູ່ເຮືອນ ລາວບໍ່ໄດ້ຢູ່ລ້າໆໃດ໋. ບໍ່ຢູ່ລ້າຈັກເທື່ອ. ໄປຫຼິ້ນນຳໝູ່ນຳຄູ່ນີ້ດົນໆແມ່ນບໍ່ ຈັ່ງໄດ້ໄປ? ຄັນລາວຫຼິ້ນນຳໝູ່ນີ້ມີແຕ່ຊົ່ວໂມງໜຶ່ງບໍ່ ຫຼືວ່າຮອດຊົ່ວໂມງລາວມາເຮືອນ ເຮັດວຽກຢູ່ໃນເຮືອນ. ແຕ່ວ່າຄັນຊິໄປກໍເຮັດວຽກຢູ່ເຮືອນໃຫ້ມັນແລ້ວກ່ອນແມ່ນບໍ່? ແມ່ນແລ້ວ. ໂອ້ ໃຊ້ຊີວິດແບບບໍ່ຄືເດັກນ້ອຍເລີຍ ຄືຜູ້ໃຫຍ່. ແມ່ນແລ້ວ. ຈັກໜ້ອຍກໍຊິເປັນສາວແລ້ວເດ້ນີ້ນະ. ລ້ຽງພໍ່ລ້ຽງແມ່ກ່ອນເດີອີ່ຫຼ້າເດີ. ໂດຍ. ຢ່າຟ້າວເອົາຜົວເດີ. ໂດຍ. ອ້າຍເຫັນຫຼາຍຄົນແລ້ວໄດ້ເອົາຜົວແຕ່ນ້ອຍນະ ມີລູກແປັບດຽວກໍທຸກ ແຮງທຸກກວ່າເກົ່າອີກ. ຢູ່ນຳພໍ່ນຳແມ່ ເຈົ້າຍັງໄດ້ເພິ່ງພໍ່ເພິ່ງແມ່. ໂດຍ. ຫາເງິນໄດ້ກໍລ້ຽງເພິ່ນເດີ. ໂດຍ. ນ້ອງກໍຄືກັນ ເຂົ້າໃຈບໍ່ອ້າຍເວົ້າ? ເຂົ້າໃຈ. ລ້ຽງພໍ່ລ້ຽງແມ່ກ່ອນ. ລູກເຈົ້າມີແຕ່ຜູ້ຍິງບໍ່? ມີແຕ່ຜູ້ຍິງ ສີ່ຄົນ. ຜູ້ຍິງໝົດເລີຍສີ່ຄົນ. ແມ່ນລະ. ໄຄແນ່ ຜູ້ຊາຍນີ້ກໍຢາກກະເຕັກໜ້ອຍໜຶ່ງ ນັ້ນຊິເຈົ້ານີ້ ເຂດຊິເຈົ້ານີ້ ປ້າ ຄັນເຈີຄົນດີກໍດີແນ່. ຜູ້ເອື້ອຍເອົາຜົວລູກສາມຄົນ. ກໍເຈົ້າຂີ້ດື້ສ່ວນຫຼາຍຜູ້ຊາຍເດັກນ້ອຍນະ. ເຮົາເວົ້າກໍບໍ່ຄ່ອຍຟັງປານໃດ. ມື້ນີ້ກໍຄືຝົນຊິຕົກ ຊິລອດຢູ່ບໍ່ນີ້? ລອດ ບໍ່ລອດ ກຽມນະເນາະ ເອົາຜ້າເອົາຫຍັງມາປົກ. ແມ່ນລະ. ທັງຝົນທັງພາຍຸ ຈັກມັນຊິຢືມໄປອີກຫຼືບໍ່ ພາຍຸຊິເອົາແຜ່ນໃໝ່ໄປອີກຫຼືບໍ່? ແລ້ວ ຢືມໄປອີກກໍຄືເກົ່າແລ້ວ. ເອົາ ບັດນີ້ເດີ ດຽວຂ້ອຍກັບກ່ອນ ມັນຝົນຊິຕົກລະ. ຢູ່ດີມີແຮງເດີ ເຈົ້ານະ. ຢູ່ດີມີແຮງ ສະບາຍດີ ຢູ່ດີມີແຮງສູ່ຄູ່ສູ່ຄົນ. ດຽວມື້ໜ້າເຂົ້າມາຈອບໃໝ່ ດຽວອ້າຍຊິຊື້ຢາຂ້າເຫົ່າມາໃຫ້ມື້ໜ້ານະ. ໂດຍ. ລືມພີ່ນ້ອງ ໄປລະ ໄປເອົາໝີ່ ເອົາໝີ່ເອົາປາກະປ໋ອງມາໃຫ້ນ້ອງກິນ. ມື້ນີ້ບໍ່ມີອັນກິນ ຊິຈ້ຳແຈ່ວບໍ່ອີ່ຫຼ້າ? ຊິຈ້ຳແຈ່ວບໍ່ມື້ນີ້ນະ? ແມ່ນ. ໂອ້ຍ ຈັກຊິເຮັດແນວໃດ. ເອົາເດີອີ່ຫຼ້າເດີ. ເອົາ ຂອບໃຈ. ມີໝີ່ ມີປາກະປ໋ອງ ເກືອ ເກືອກໍມີຢູ່ບໍ່ ຊິເຈົ້ານະ? ໝົດແລ້ວ. ໝົດແລ້ວ. ແມ່ນ. ເອົາໄວ້ກິນ ມີເກືອມີຫຍັງ. ມື້ແລງກໍຂົ້ວປາກະປ໋ອງ ຂົ້ວເປັນບໍ່ປາກະປ໋ອງ? ຂົ້ວເປັນ. ຂົ້ວເປັນລະຂົ້ວເອົາເດີ. ໂດຍ. ເອົາ ມື້ໜ້າອ້າຍເຂົ້າມາແລ້ວຊິມາຈອບໃໝ່. ບາຍບາຍອີ່ຫຼ້າ. ບາຍບາຍ. ໄປແທ້ແລ້ວບັດນີ້ນະ. ໂອເຄພີ່ນ້ອງ ອັນນີ້ເຮົາກໍຊິເດີນທາງກັບ. ຂໍໃຫ້ທຸກທ່ານຢູ່ດີມີແຮງ ສຸຂະພາບແຂງແຮງ. ຕອນແລກເຮົາວ່າຊິກັບແລ້ວພີ່ນ້ອງ ລືມເອົາໝີ່ເອົາປາກະປ໋ອງໃຫ້ນ້ອງ ເກືອບຄິດບໍ່ອອກເດ້ພີ່ນ້ອງ. ແລ້ວກໍເລື່ອງຢາຂ້າເຫົ່າ ຕ້ອງຂໍໂທດຂໍອະໄພຫຼາຍໆພີ່ນ້ອງ ເພາະວ່າມັນກະຊັບອີ່ຫຼີ ເພາະວ່າມັນກະທັນຫັນພີ່ນ້ອງ ກະປີຍັງບໍ່ໄດ້ໄປຫາຊື້ມາໄວ້ໃຫ້ນ້ອງ. ວ່າຊິໄປຊື້ມັນກໍບໍ່ທັນ ເພາະວ່າເຂດນີ້ນະ ມັນໜ້າຈະບໍ່ມີ ບ້ານດົງມັນແທບຈະບໍ່ມີອີ່ຫຍັງເລີຍພີ່ນ້ອງເອີຍ. ເ ຮົາໄປຊື້ ມື້ກີ້ນີ້ນະ ເຮົາໄປຊື້ໄຂ່ ໝວດປີ້ງ ໝວດຫຍັງມາກິນ ບໍ່ໄດ້ກິນເຂົ້າເບິດມື້ເລີຍພີ່ນ້ອງ ກິນໄດ້ແຕ່ສອງຄ່ຳ ແນວກິນ ກິນບໍ່ໄດ້ຈັກຢ່າງເລີຍພີ່ນ້ອງ ມັນບູດເບິດ. ກໍມີເງິນ ແຕ່ວ່າມັນບູດ ເຂົາເຈົ້າຍັງເອົາມາຂາຍ. ເອົ້າ ພີ່ນ້ອງ ບັດນີ້ຕ້ອງກຳຊັບຕົວເອງໜ້ອຍໜຶ່ງ ເພາະວ່າມື້ນີ້ເຮົາກໍບໍ່ຮູ້ແນ່ວ່າຊິໄດ້ມາຫານ້ອງ ພໍດີວ່າບ້ານນອກບອກ ເພິ່ນບໍ່ມີລົດຂົນສັງກະສີມາໃຫ້ນ້ອງນີ້ ກໍເລີຍຂົນມາໃຫ້ເພິ່ນ. ໂອເຄພີ່ນ້ອງ ດຽວຖ້າຕິດຕາມຄລິບຕໍ່ໆໄປ. ຂອບຄຸນຂອບໃຈທາງຜູ້ໃຫຍ່ໃຈດີ ແລະກໍທ່ານຜູ້ຊົມທຸກໆທ່ານທີ່ເບິ່ງຈົນຈົບຄລິບ ທີ່ໃຫ້ກຳລັງໃຈກັບປີ້ຈົນຮອດຄູ່ມື້ນີ້ພີ່ນ້ອງ. ເຮົາເຮັດຄລິບຊ່ວງໜຶ່ງກໍ ໂອ້ ແທບຈະບໍ່ມີລາຍໄດ້ເປັນປີ. ອັນນີ້ກໍຍັງຂາຍໄດ້ເດືອນໜຶ່ງ 100 100 ປາຍ 200 ກໍຍັງໄຄແນ່ພີ່ນ້ອງເອີຍ. ສຳລັບຄລິບນີ້ ປີ້ຊິຂໍຕົວໄປກ່ອນພີ່ນ້ອງ ສະບາຍດີ.